ພໍ່ກັບແມ່ໄປຫຼວງພະບາງບໍ່? ໂດຍ. ຈັກມື້ກັບ? ວັນທີ 2 ທີ 3 ນີ້ແຫຼະ. ເປັນແນວໃດ ຄືເຫັນໃນຄລິບວ່າ ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເນາະ. ເປີດພາບມາກະຢູ່ທີ່ເຮືອນນ້ອງໄຊເພິ່ນ ພີ່ນ້ອງເນາະ. ແປກຫູແປກຕາ ພີ່ນ້ອງເນາະ. ບາດນີ້ ປາໂຕ ເຮັດຫຍັງເດ້ບາດນີ້ເນາະ? ກະຕ໊ອບນ້ອຍກະໄປແລ້ວບາດນີ້. ໂຢ ພີ່ນ້ອງເອີຍເນາະ ນ້ອງໄຊເຮັດຫຍັງອັນນີ້? ໄປທາງໃດອັນນີ້? ສະບາຍດີເດີນ້ອງໄຊເດີ ເນາະ. ບໍ່ໄດ້ລົ້ມຕິ? ບໍ່. ໂອ້ ພີ່ນ້ອງເອີຍເນາະ. ເອົ້າ ຂໍອະນຸຍາດແດ່ເນາະ. ອໍ ນ້ຳໄດ້ເປັ່ງອອກຢູ່ບໍ່ນີ້? ແມ່ນ ເອົາອອກ ຕອນຖົມນະໄດ໋. ແມ່ນ. ເອົາອອກ ແຕ່ອັນນີ້ມັນເປັນນ້ຳທຳມະຊາດຢູ່ແລ້ວ ເບິ່ງນ້ຳມັນໄຫຼແຕ່ພຸ້ນ. ນ້ຳນີ້ຍັງອອກບໍ່ຢູ່ນີ້ ມັນຍັງ ມັນນຸ່ງຕາຈ້າຂຶ້ນນະ ມັນຍັງໄຫຼຊຶມມາຢູ່ເນາະ. ໂດຍ. ລົດເຂົາເຈົ້າຄາບໍ່ໄຊ? ບໍ່ ບໍ່ໄດ້ຄາ. ຮະ? ບໍ່ໄດ້ຄາບໍ່? ລົດແມ່ພູວິນ. ອໍ ພີ່ນ້ອງເນາະ ແມ່ພູວິນນີ້ຕາຍ. ມີບໍ່ປາ? ມີ. ໄດ້ກິນຫຼາຍຢູ່ບໍ່? ວ່າຫຼາຍກະຫຼາຍຢູ່ ແຕ່ເຮົາບໍ່ໄດ້ກິນ. ເປັນຫຍັງ? ເຮົາໃຫ້ປາມັນແຫຼະ. ເຈົ້າບໍ່ມັກກິນ? ແມ່ນ. ເຈົ້າບໍ່ຢາກປາ? ໂດຍ. ອ້າວ ຄືວ່າຊັ້ນ? ຫຶ? ກິນຢູ່ ແຕ່ກິນກະສ່ຳກິນຫັ້ນແຫຼະ. ຖົມເຮັດຫຍັງອັນນີ້ນະ? ຖົມຊື່ໆ ເຮືອນມັນເຈື່ອນເຮົາກະຖົມ. ອໍ ສາເຫດແບບຖົມນີ້ກະຄືເຮືອນມັນເຈື່ອນ. ແມ່ນ. ດິນມັນຊຸດໂຕລົງພີ້ເລື້ອຍໆເນາະ. ແມ່ນ. ກະເລີຍຖົມຊະເນາະ. ບັດມັນແຫ້ງອີກກະພໍດີແຫຼະ ຊື້ດິນມາຖົມອີກເນາະ. ບໍ່ໄດ້ຊື້ແຫຼະ. ຮະ? ບໍ່ໄດ້ຊື້ແຫຼະ. ເອົາ ສົມມຸດວ່າມັນແຫ້ງກະຊື້ດິນມາຖົມນີ້ ຖົມໃຫ້ມັນອັນນ່າ ໃຫ້ມັນພຽງກັບໂຕເກົ່າມັນເດ້ເນາະ. ບໍ່ໄດ້ຊື້ ກະເອົາດິນແຕ່ ກັບໂຕນັ້ນນະນ້ອງຊາຍ ໃຫ້ມັນພຽງກັນວ່າຊັ້ນນະ. ມັນກະເວລາຝົນຕົກມັນກະນ້ຳມັນກະເຕັມອີກຄືເກົ່າແຫຼະ ນະບ່າວວ່າເນາະ ພີ່ນ້ອງເອີຍ. ນີ້ມັນກະຢຽບໄດ້ຢູ່ ມັນກະແຂງຢູ່ນີ້ເນາະ. ໂດຍ. ແຂງຢູ່ພີ່ນ້ອງເອີຍເນາະ. ລົດຈັກຄັນນີ້ຖົມນີ້? ສອງຄັນ. ສອງຄັນບໍ່? ໂດຍ. ນ້ຳຍັງມີຢູ່ເດ້ພີ່ນ້ອງເອີຍ. ໂດຍ. ກະຕ໊ອບຮຽບຮ້ອຍເລີຍ ກະຕ໊ອບເນາະ. ໂດຍ ຮຽບຮ້ອຍ. ອໍ ກະຕ໊ອບ ແມ່ນກະຕ໊ອບນ້ອຍຂ້ອຍທີມງານໄປແລ້ວ. ກະຕ໊ອບນ້ອຍຂ້ອຍທີມງານໄປແລ້ວ ພີ່ນ້ອງເອີຍເນາະ. ພໍ່ກັບແມ່ໄປຫຼວງພະບາງບໍ່? ໂດຍ. ຈັກມື້ກັບ? ວັນທີ 2 ທີ 3 ນີ້ແຫຼະ. ເປັນແນວໃດ ຄືເຫັນໃນຄລິບວ່າໄຫ້ ຢາກໄປນຳບໍ່? ຢາກໄປຢູ່ ແຕ່ບໍ່ມີເງິນ ກະບໍ່ເປັນຫຍັງ. ຄະແນນເຈົ້າໄປ ໃຜຊິຢູ່ເຝົ້າເຮືອນ? ເຮືອນນັ້ນມັນບໍ່ໜີໄປດອກ. ບາງທີມີສົມບົງສົມບັດເດ້. ໂອ້ຍ ສົມບົງສົມບັດ. ຈັກຊິມີອີ່ຫຍັງ ມີສົມບັດໄປປະເຮືອນບໍ່ໄດ້ເດ້. ສົມບັດມາແຕ່ໃສ? ມີແຕ່ນຸດດາເນາະ. ໂດຍ. ກັບພໍ່ແມ່ເນາະໄປ. ໂດຍ. ຍາຍຈຸຍມັນລະເພື່ອນ. ອັນໝໍນັ້ນບໍ່ໄດ້ໄປບໍ່? ບໍ່. ບໍ່ຄິດຮອດພໍ່ບໍ່? ຄິດຮອດຄືກັນແຫຼະ ແຕ່ຂະມັງ. ຈຸຍມັນນີ້ໄປຈຸຕົວ ໄປເຈົ້າກໍ ເພາະວ່າເຈົ້າໄປເຈົ້າກໍຂາດໂຮງຮຽນ ເພາະວ່າເຈົ້າເຂົ້າໂຮງຮຽນແມ່ນບໍ່? ໂດຍ. ມື້ນີ້ໄປຢູ່ບໍ່ໂຮງຮຽນ? ວັນຫຍັງມື້ນີ້? ອໍ ວັນເສົານີ້ເນາະ. ພີ່ນ້ອງເອີຍເນາະ ຈົນລືມລົງມື້ລົງວັນແລ້ວນະບ່າວ. ວັນເສົາວັນອາທິດ ວັນຈັນພຸ້ນເປີດເນາະ. ໂດຍ ພີ່ນ້ອງເອີຍ ມື້ນີ້ຄືບໍ່ເຫັນໝູ່ມາຫຼິ້ນນຳ ນ້ອງໄຊ? ບໍ່ມີໃຜມາຫຼິ້ນນຳ. ເພິ່ນໄປທ່ຽວບໍ່ ຫຼືວ່າຈັ່ງໃດ ອັນພໍ່ກັບແມ່ນະ? ໄປທ່ຽວ ໄປເຮັດຮີດຢູ່ພຸ້ນ. ໄປເຮັດຮີດ. ແມ່ນ. ກໍຄືໄປເຮັດຮີດນີ້ ກິນດອງນີ້ບໍ ຫຼືວ່າຈັ່ງໃດ? ບໍ່ ເຮົາກໍຍັງບໍ່ຮູ້ນຳເພິ່ນຄືກັນ. ຮູ້ແຕ່ເພິ່ນບອກວ່າເພິ່ນໄປເຮັດຮີດ ເພາະວ່າຢູ່ນຳກັນຫຼາຍປີແລ້ວເນາະ. ແມ່ນ. ຄອບຄົວກໍບໍ່ສະບາຍ ຄືກັບຕອນນັ້ນແມ່ເຮົາກໍບໍ່ສະບາຍ ແລ້ວແມ່ເຮົາເວົ້າວ່າ ອັນນັ້ນພໍ່ຂອງແມ່ເຮົາທວງ. ອໍ ແບບວ່າຢູ່ນຳກັນດົນແລ້ວ ບໍ່ໄປເຮັດຮີດເຮັດຄອງແບບນີ້ເນາະ. ເພິ່ນຂໍກິນເຂົ້ານຳ. ເພິ່ນກະເສຍໄປດົນແລ້ວເນາະ. ໂດຍ. ອັນນີ້ກະຄວາມເຊື່ອຄືວ່າແຫຼະພີ່ນ້ອງເນາະ ກະເຮັດຫັ້ນນະ ເຮັດຕາມຮີດຕາມຄອງເນາະ ເພາະວ່າເຮົາຢູ່ນຳກັນແລ້ວຈົນມີລູກມີເຕົ້າແບບນີ້ເນາະ ນ້ອງໄຊເນາະ. ໂດຍ. ກໍເລີຍແບບໄປເຮັດຮີດເຮັດຄອງຢູ່ພຸ້ນແຫຼະ ຢູ່ຫຼວງພະບາງພຸ້ນເນາະ. ໂດຍ. ນັ່ງລົດນີ້ປະມານໜຶ່ງມື້ພຸ້ນແຫຼະເນາະ ຮອດພຸ້ນເນາະ. ວ່າບໍ່ ລາວໄປແຕ່ມື້ວານນີ້ ດຽວນີ້ຮອດຫຼວງພະບາງແລ້ວ ເພິ່ນຂີ່ລົດໄຟເດ້. ອໍ ກໍຄືໄປນັ່ງລົດໄຟຢູ່ອັນວຽງຈັນບໍ? ໂດຍ. ໄປຫຼວງພະບາງເນາະ. ແມ່ນ. ແລ້ວກະດຽວນີ້ເພິ່ນໃກ້ຊິຮອດເຮືອນແມ່ເຮົາແລ້ວ. ໂອ້ ໃກ້ແລ້ວເນາະ. ໂດຍ. ເພິ່ນໂທມາມື້ກີ້ນີ້ເດ້. ພີ່ນ້ອງເອີຍເນາະ ຖ້າໃຜໄດ້ເບິ່ງຄລິບກໍຄືຊິຮູ້ຢູ່ດອກເນາະ. ໂດຍ. ທາງຊ່ອງບ່າວບຸນຄົງ ພີ່ນ້ອງເອີຍເນາະ. ໂດຍ. ບ່າວບຸນຄົງເພິ່ນກໍມີຊ່ອງຢູທູບເປັນຂອງຕົວເອງແຫຼະເນາະ ເພິ່ນໄປເພິ່ນກໍຖ່າຍລົງ ຖ່າຍໃຫ້ FC ເບິ່ງເນາະ ວ່າໄປຮອດໃສຮອດໃສຫັ້ນນະ ພີ່ນ້ອງເອີຍເນາະ. ເພິ່ນກໍອັບເດດໃຫ້ເບິ່ງເລື້ອຍໆເນາະ. ໂດຍ. ນ້ອງໄຊກໍຢາກໄປຢູ່ ແຕ່ເຂົ້າໂຮງຮຽນຄືວ່າແຫຼະ ພີ່ນ້ອງເນາະ ກໍ ມັນ ເນາະ ຕ້ອງ ເຮົາກໍບໍ່ມີເງິນແດ່ ບວກກັບຖ້າໄປຫຼາຍຄົນກໍຕ້ອງຄ່າໃຊ້ຈ່າຍເນາະ. ໂດຍ. ຄ່າໃຊ້ຈ່າຍນີ້ກໍຄ່ອນຂ້າງຊິແບບແພງພໍສົມຄວນຢູ່ ພີ່ນ້ອງເອີຍເນາະ. ບໍ່ຮູ້ວ່າ ຢູ່ເຮືອນກໍໄດ້ ບໍ່ຮູ້ວ່າໄປພຸ້ນນະເສຍເທົ່າໃດເນາະ ຄ່າລົດຄ່າລາງ. ໄປກັບນະ ຜູ້ໜຶ່ງ 3 ລ້ານ. ໄປກັບຜູ້ໜຶ່ງ 3 ລ້ານ. ໂດຍ. ຫ້ວຍ ມັນກໍ 6 ລ້ານພຸ້ນແຫຼະຊະ. ແມ່ນ. ເນາະ ຕໍ່ຄົນ ເອີຍ ສອງຄົນກໍ 6 ລ້ານເນາະ. ແມ່ນ. ໂອ້ ຫຼາຍເຕີບຢູ່ພີ່ນ້ອງເອີຍເນາະ. ສົມມຸດວ່າບວກນ້ອງໄຊນ້ອງໄວໄປນຳນີ້ ປາດໂທ້ ບໍ່ຢາກຊິເວົ້າ ສິບປາຍລ້ານພຸ້ນ. ບໍ່ຢາກຊິເວົ້າແລ້ວ ລະດັບສິບປາຍລ້ານຂຶ້ນໄປແລ້ວແຫຼະເນາະ. ໂອ້ຍ ບໍ່ເປັນຫຍັງ ເຮົາບໍ່ໄປກໍໄດ້ ຢູ່ເຮືອນກໍໄດ້. ແມ່ນບໍ່? ແມ່ນ. ມື້ໜ້າມື້ໃນຈັ່ງໄປເນາະ ມີເງິນມີຫຍັງເນາະ ໄຊເນາະ. ເຈົ້າບໍ່ເຄີຍໄປຈັກເທື່ອຫວາ? ບໍ່. ໄປກໍຄືເກົ່າແຫຼະ ເຮົາເມົາລົດ. ຫຼວງພະບາງພີ່ນ້ອງ ປ້າ ຂ້າມຈັງຫວັດ ຈັກຈັງຫວັດບຸດນີ້ ເບິ່ງ ເພິ່ນຢູ່ພຸ້ນໃກ້ໆ ໃກ້ໆ ຄຳມ່ວນ ແຂວງຄຳມ່ວນ ບໍລິຄຳໄຊ ແລ້ວກະຂຶ້ນໄປພຸ້ນອີກ. ໂອ້ ຫຼາຍຈັງຫວັດຢູ່ເດ້ພີ່ນ້ອງເອີຍເນາະ ຂ້າມຫຼາຍຈັງຫວັດພໍສົມຄວນຢູ່ເນາະ. ເພື່ອຊິຮອດພຸ້ນ ຈັກ 100 ກິໂລເດ້ເນາະ ປະມານ ຄາດເດົາ ໜ້າຊິຫຼາຍຢູ່ແຫຼະພີ່ນ້ອງເນາະ ປະມານ 700-800 ພຸ້ນຈັກ ຮອດບໍ່ຈັກ 700-800 ໂລເນາະ. ຄັນຂີ່ລົດເມກໍສອງສາມມື້ພຸ້ນແຫຼະ. ໃຫ້ເຈົ້ານັ່ງລົດນີ້ເຈົ້າບໍ່ໄຫວດອກເນາະ ເມົາລົດແຫຼະພີ່ນ້ອງເອີຍ. ນ້ອງໄຊ ຂີ່ລົດໄຟກໍເຂົາວ່າພໍໄດ້ຢູ່ບາງເທື່ອ. ເຂົາວ່າຂີ່ລົດໄຟກໍບໍ່ເຄີຍ. ລົດໄຟແຮ່ງເມົາ. ບໍ່? ເອີ ເມົາໄດ໋. ວ່າຄືຂີ່ແຫຼະ. ຖ້າຄົນເມົານີ້ເມົາ. ເຄີຍນັ່ງແຕ່ລົດໄຟອັນຢູ່ຝັ່ງໄທແຫຼະ ລົດໄຟໃຕ້ດິນ. ລົດໄຟໃຕ້ດິນກໍຄືແບບ ເຂົາເຈົ້າຊິແລ່ນຢູ່ດິນພຸ້ນໃດ໋ ຢູ່ພື້ນດິນພຸ້ນ ເຂົາເຈົ້າແລ່ນ ນ້ອງຊາຍ ເຂົາເຈົ້າແລ່ນຢູ່ພື້ນດິນພຸ້ນໃດ໋. ໂດຍ. ເຂົາເຈົ້າເຈາະ ເຈາະນີ້ຄືແບບອັນນີ້ມັນກໍປົກກະຕິ ກໍລົດແລ່ນປົກກະຕິຢູ່ເທິງ ແຕ່ວ່າເຮົາລົງໄປນັ່ງຢູ່ຂ້າງລ່າງພຸ້ນ. ໂອ້ ດິນຖະຫຼົ່ມຕຸ້ຍເລີຍ. ແບບວ່າບໍ່ໄດ້ຮູ້ອີ່ຫຍັງເລີຍ ມີແຕ່ເຂົາເຈົ້າບອກຢ່າງດຽວວ່າ ເອີ ຮອດສະຖານີນັ້ນສະຖານີນີ້ຫັ້ນນະ. ເພິ່ນກໍຈຳໄດ້ເນາະ. ຮະ? ເພິ່ນກໍຈຳໄດ້ເນາະ. ໄດ້ແຫຼະ ເຂົາເຈົ້າຊິມີໝາຍບອກຢູ່ເດ້. ເຈົ້າຊິມີໝາຍບອກຢູ່ວ່າ ຮອດສະຖານີນັ້ນສະຖານີນີ້ເດ້. ລົດໄຟໄວເພິ່ນໄປເນາະ. ເຈົ້າຊິມີອັນປ້າຍບອກຢູ່ເນາະ. ໂດຍ ລົດໄຟໄວເພິ່ນໄປ. ໄວ ປະມານ ເບິ່ງ ຈາກຫຼວງພະບາງໄປວຽງຈັນນີ້ ບໍ່ຮູ້ວ່າຈັກຊົ່ວໂມງແຫຼະ. ປະມານ 2-3 ຊົ່ວໂມງ. ປະມານນັ້ນບໍ່? ເອົ້າ ພໍ່ເຮົາຂີ່ລົດໄຟມາ ເພິ່ນຂີ່ນະ ເພິ່ນຂີ່ປະມານແຕ່ 7 ໂມງບໍ ຫຼືປະມານນີ້ແຫຼະ ເພິ່ນມາຮອດ 12 ໂມງ. ຫຼືວ່າເທົ່າໃດວະ ມີລົດໄຟຂີ່ສະດວກສະບາຍແລ້ວເນາະ. ໂດຍ ບໍ່ຕ້ອງນັ່ງລົດທົວ ຫຼືວ່າລົດເມຫັ້ນນະ ພີ່ນ້ອງເອີຍເນາະ. ມີແຕ່ຂຶ້ນລົດໄຟແລ້ວກໍຍິງຍາວເລີຍ ລົດໄຟຄວາມເລັວ ພີ່ນ້ອງເອີຍເນາະ. ບໍ່ເຄີຍນັ່ງຈັກເທື່ອໃດ ຂ້ອຍກໍໄດ້ ຢູ່ບ້ານເຮົານີ້ ຍັງບໍ່ເຄີຍໄປ ຈັກຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ຂະໜາດວ່າຢູ່ໃນປະເທດຕົວເອງຍັງບໍ່ເຄີຍຂີ່ ໄດ້ຂີ່ແຕ່ລົດນີ້ແຫຼະ ລົດເມ ລົດຫຍັງນີ້ແຫຼະເນາະ ເທົ່ານັ້ນແຫຼະ. ຄັນວ່າຂີ່ລົດໄຟກໍ ບາງທີມັນກໍເນາະ ຂ້າມໄປຂຶ້ນເທິງ ໂອ້ຍ ວິວນີ້ຄືຊິງາມຄັກ ພີ່ນ້ອງເອີຍເນາະ. ບ້ານແມ່ເຈົ້າຢູ່ບ້ານນອກຄັກບໍ່? ຄືຊິແມ່ນ ແຕ່ເຮົາກໍບໍ່ຮູ້ຄືກັນ. ຈາກຕົວເມືອງກໍຄືໄປບ້ານ ເພິ່ນຢູ່ພູພຸ້ນ ເພິ່ນຊິວ່າຈັ່ງໃດ. ໃຜຢູ່ພູ? ແມ່ເຮົາ. ພູແບບໃດ? ເຮືອນເພິ່ນຕັ້ງຢູ່ພູແບບນັ້ນບໍ່? ພູຢູ່ພຸ້ນແຮງໃຫຍ່ກວ່ານີ້. ພູສູງໆເນາະ. ໂດຍ. ຈ້າງເທົ່າໃດນີ້ກໍໃຊ້? ອັນຖົມ ມີແຕ່ໃສ່ນ້ຳມັນລົດໃຫ້ເພິ່ນ ໝູ່ພໍ່ເຮົາ. ໃສ່ນ້ຳມັນລົດໃຫ້ເພິ່ນ ແລ້ວເພິ່ນມາອັນດຸດໃຫ້ບໍ່? ໂດຍ ເປັນໝູ່ກັນ. ໂອ້ ຄິດວ່າຈ້າງເພິ່ນຊະເນາະ. ຄະແນນຈ້າງນີ້ຫຼາຍ ຫຼາຍລ້ານເຕີບເດ້ນີ້ເນາະ. ໃສ່ນ້ຳໝອກນ້ຳມັນໃຫ້ເພິ່ນ. ຄັນຜູ້ອື່ນຜູ້ໄກຫຼາຍແຫຼະ. ບໍ່ມີບໍ່ອຽນ? ໃສ່ນ້ຳມັນ ບໍ່ແມ່ນ ອຽນບໍ່? ມີ. ໄດ້ຈັກໂຕ? ໂຕໜຶ່ງ. ໂຕດຽວ. ມີອຽນຢູ່ໂຕດຽວຕິ? ເພາະວ່າແບບເຮົາປ່ອຍ ແບບປ່ອຍເລີຍນະ ເຮົາບໍ່ໄດ້ຊ້ອນເລີຍ. ບັດມັນຊິແຫ້ງຄັກຫັ້ນນະ ເຮົາຈຶ່ງຊ້ອນ ຈົນເພິ່ນຖົມໝົດແລ້ວ ເຮົາຈຶ່ງຊ້ອນ. ແບບເພາະວ່າເຮົາລົງແລ້ວ ລົງແລ້ວບໍ່ໄດ້. ບັດນີ້ລົງ ປາຂໍ້ປາຫຍັງບໍ່ມີບໍ່? ແມ່ນກໍ ປາຂໍ້ປາຫຍັງບໍ່ມີບໍ່? ມີແຕ່ປາດຸກ. ປາດຸກ. ໂດຍ ປາຄໍ່ມັນໄຫຼໄປແລ້ວ ເຮົາບໍ່ໄດ້ຕໍ່ມັນຫຍັງເລີຍ. ບໍ່ໄດ້ອັນນັ້ນມັນມ້ຽນເນາະ. ໄດ້ໂຕ່ງມັນຫຍັງ ບໍ່ໄດ້ໂຕ່ງມັນມ້ຽນ. ໂດຍ. ເພິ່ນກະ ພີ່ນ້ອງເອີຍເນາະ ເພິ່ນ ໄອ້ໄວ້ດື້ເນາະ ອັນນັ້ນລົງມາເນາະ ເຖີກລົງມາ ໂດຍ ເຖີກລົງມາ ພີ່ນ້ອງເອີຍເນາະ. ຝົນຕົກກະນ້ຳມັນກະຊິໄຫຼລົງມາຈາກຈຸດນັ້ນອີກ ໄຫຼລົງມາພີ້ກະຊິຫຼາຍອີກຄືເກົ່າ. ໂດຍ. ເນາະ ຊາຍ. ໂດຍ. ຄັນນັ້ນຄະແນນບໍ່ຖົມດິນຖົມຫຍັງນີ້ກະຮຽບຮ້ອຍແລ້ວນີ້. ນ້ຳຫຼາຍອີກຄືເກົ່າ. ຮຽບຮ້ອຍແລ້ວເຮືອນເຮົາ. ໂອ້ ເນາະ ສາເຫດກະຖົມຍ້ອນດິນມັນຊຸດໂຕລົງ ພີ່ນ້ອງເນາະ ຊຸດໂຕລົງມາແບບນີ້ເນາະ. ໃຄເອົາຫຼຸມໃຫ້ພວກຕາອັນ ໄປທາງໃດບັດນີ້? ຂຶ້ນກ່ອນ ພີ່ນ້ອງເອີຍເນາະ. ກັບຂຶ້ນ. ດິນມັນເລີ່ມແຂງແລ້ວເນາະ. ພໍ່ເຈົ້າພັກວຽກບໍ່ຊາຍ ຫຼືແນວໃດ ຫຼືວ່າເພິ່ນລາພັກບໍ່? ເພິ່ນພັກວຽກ. ຮະ? ເພິ່ນພັກວຽກວັນທີ 1 ວັນທີ 2 ເພິ່ນກໍໄປວຽກຄືເກົ່າ ເປັນມື້ຢຸດຂອງເກັບກູ້ເດ້. ຢຸດອາທິດໜຶ່ງ. ນ້ອງໄຊໃຫຍ່ແຮງນີ້ບາດນີ້ ພີ່ນ້ອງເອີຍເນາະ ຊິເປັນສາວແລ້ວນ້ອງໄຊ. ອໍ ປີໜ້ານີ້ຍັງບໍ່ໄດ້ເວົ້າ ປີໜ້ານີ້ເນາະ. ແຂ້ວຫຼອນເບິດແລ້ວບໍ່? ຮະ ກໍຄືແຂ້ວນີ້ບໍ່ໄດ້ຫຼອນບໍ່ນັ້ນນີ້? ອັນນີ້ຫຼອນໝົດແລ້ວ. ກໍຄືແຂ້ວປົກກະຕິບັດນີ້ເນາະ ແຂ້ວຟັນນ້ຳນົມນີ້ເບິດແລ້ວ. ຍັງແຫຼະ. ຟັນນ້ຳນົມຍັງບໍ່ໄດ້ເບິດບໍ່? ໂດຍ. ຍັງໂຕໃດບໍ່ໄດ້ຫຼອນ? ທາງໜ້ານີ້ຄືອອກມາແລ້ວ. ຮະ? ທາງໜ້ານີ້ອອກມາແລ້ວ ອອກມາແລ້ວ ປ່ຽນໃໝ່ແລ້ວ. ໂດຍ. ໃສ່ເບິ່ງດູ ຈັດແຂ້ວບໍ່? ເບິ່ງ ເບິ່ງ ນີ້ໆ ເຫັນບໍ່ນີ້? ແຂ້ວງາມຢູ່ ຢາກດັດຢູ່ບໍ່ແຂ້ວ? ບໍ່ດັດເນາະ. ຢາກຢູ່. ພີ່ນ້ອງເອີຍເນາະ ແຂ້ວລາວງາມຢູ່ແລ້ວ ນ້ອງໄຊ ບໍ່ຕ້ອງໄປດັດໄປຫຍັງດອກເນາະ. ບາງຄົນນະແຂ້ວເຢິນເນາະ ແຂ້ວບໍ່ງາມ ພີ່ນ້ອງ ເພິ່ນກໍເລີຍຕ້ອງໄປດັດໄປຫຍັງເນາະ. ກໍຄືເຈົ້າ ໂອ້ ມີແຂ້ວຊ້ອນເດ້ນີ້ເນາະ. ບໍ່ໄດ້ຊ້ອນ ນ້ອງໄຊ ແຂ້ວຊ້ອນເດ້ນີ້. ບໍ່ ບໍ່ໄດ້ຊ້ອນເລີຍ. ນີ້ໆ ໝ່ອງນີ້ ນີ້ ແມ່ນ. ບໍ່ໄດ້ຊ້ອນ. ແຂ້ວໃຫຍ່ບໍ່? ແຂ້ວອີ່ຫຼີເລີຍ ມັນບໍ່ໄດ້ຊ້ອນນະ ມັນມີແຕ່ອັນດຽວນີ້ແຫຼະ. ແຕ່ວ່າມັນໃຫຍ່ບໍ່? ອັນນີ້ບໍ່? ບໍ່ ນີ້ບັງ ນີ້ນະ. ເພາະມັນຫຼຸດລື່ນກັນເນາະ ຝັ່ງນີ້ມັນຊິສັ້ນ ທາງນີ້ຊິຍາວເນາະ. ມັນບໍ່ໄດ້ຊ້ອນ. ແຂ້ວບໍ່ໄດ້ຊ້ອນ. ແຂ້ວງາມ. ນ້ອງໄຊ ພີ່ນ້ອງເນາະ ເປັນສາວ ປີໜ້ານີ້ແຮງບໍ່ໄດ້ເວົ້າ ຜູ້ບ່າວຕອມແລ້ວປີໜ້ານີ້. ຄືແມງວັນຕອມຂີ້. ບໍ່ແມ່ນ ກະຕ໊ອບນີ້ຄືແບບ ໂອ້ ພີ່ນ້ອງເອີຍເນາະ ເປັນຫຍັງຄືຊິປຸກໃໝ່ອີກບໍ່ບັດນີ້ ຫຼືວ່າບໍ່ປຸກແລ້ວ? ໃຊ່ ຄືຊິປຸກໃໝ່ຕິ ຫຼື ຮະ? ເຮົາກໍບໍ່ຈັກນຳພໍ່ເຮົາຄືກັນ. ໂອ້ ປຸກໃໝ່ກໍຄັກແລ້ວນີ້. ແມ່ນເນາະ ມັນ ພຽງແລ້ວເດ້ບາດນີ້ເນາະ ປຸກໝ່ອງນີ້ເນາະ. ບອກພໍ່ຈະປຸກໃໝ່ ເອົາຕົວເກົ່ານີ້ແຫຼະ. ບໍ່ແລ້ວ ຕົວເກົ່ານີ້ກໍຖິ້ມແລ້ວ ໄປຕັດໃໝ່ແຫຼະ. ເວົ້າອັນເສົາມັນນັ້ນແຫຼະ ເອົາຕົວເກົ່າກໍໄດ້. ເພາະເຮົາມາດຸດແບບນີ້ມັນກໍກວ້າງແລ້ວເນາະ ໃຊ່ເນາະ. ໂດຍ ກວ້າງແຮງເດ້ພີ່ນ້ອງເອີຍເນາະ. ຄັນເຮົາດຸດແຕ່ຕອນນັ້ນນີ້ ເຮົາຊິຕັ້ງເຮືອນເອົາໄວ້ໝ່ອງນີ້ເລີຍ. ໂອ້ ພີ່ນ້ອງເອີຍເນາະ ແລ້ວເວົ້າ ຄັນເຮົາດຸດຕັ້ງແຕ່ຕອນນັ້ນ ຊິຕັ້ງເຮືອນໝ່ອງນີ້ແຮງຄັກເນາະ. ແມ່ນ ໝ່ອງນີ້ເນາະ ຕັ້ງໝ່ອງນີ້ເລີຍເນາະ. ແມ່ນຄັກ ແຕ່ດຽວນີ້ບໍ່ເປັນຫຍັງ ໄດ້ແລ້ວ. ເຈົ້າກໍຫາເງິນປຸກໃໝ່ອີກ ອັນ ໂຢ ປຸກໃຫ້ມັນລຽນກັນນີ້. ຍາຍ ໄດ້ເງິນປຸກນີ້ ຢ້ານຊາດໜ້າ. ຊາດໜ້າຕິ? ບໍ່ຮອດຕິ? ຖືກລາງວັນທີໜຶ່ງກໍໄດ້ແຫຼະເຮືອນ. ໂອ້ຍ ຖືກລາງວັນທີໜຶ່ງ ຢ່າຝັນເລື່ອງນັ້ນເທາະ. ຊຸມື້ນີ້ເລກສາມໂຕກໍຍັງບໍ່ຖືກ. ບໍ່ໄດ້ຊື້ນະ. ແມ່ນ ບໍ່ໄດ້ຊື້ຫັ້ນແຫຼະ. ກວ້າງດີພີ່ນ້ອງເນາະ ເພາະວ່າ ຍັງບໍ່ໄດ້ ເພິ່ນບຸກເບີກນຳໝ່ອງນີ້ພ້ອມເນາະ ໃຊ່ເນາະ. ໂດຍ ມຸມນີ້ພີ້ ຮອດພີ້ພີ່ນ້ອງເນາະ. ໂອ້ ໂອ້ ພື້ນທີ່ຄັກໆໆໆ ຫຍ້ານີ້ໃຫ້ງົວກິນຄືຊິຄັກຢູ່. ບໍ່ມີງົວ. ບໍ່ມີງົວບໍ່? ບັນຍາກາດພີ່ນ້ອງເອີຍເນາະ ຝົນຊິຕົກເນາະ. ບໍ່ຮູ້ວ່າຊິຕົກບໍ່ ຫຼືວ່າຈັ່ງໃດ. ມັນຄຶ້ມໆແບບນີ້ ພາຍຸເຂົ້າບໍ່ ຫຼືວ່າແນວໃດເນາະ ນ້ອງໄຊ? ຄືກັນ. ໂທຫາຢູ່ບໍ່ນ້ອງສາວ? ນ້ອງສາວ ເອົາ ນ້ອງນຸດດາຫັ້ນແຫຼະ. ໂທ ຫາກະໂທເມື່ອກີ້ນີ້. ຫາກະວ່າງກີ້ນີ້ບໍ່? ໂດຍ. ນ້ອງໄວກໍບໍ່ຮູ້ວ່າເພິ່ນເປັນຈັ່ງໃດຕອນນີ້ເນາະ. ໂດຍ. ປັດ ເພິ່ນຍັງຢູ່ໝ່ອງເກົ່າເຂົາບໍ່ ດຽວນີ້ຍັງຢູ່ອັນນຳ ອັນ ບໍ່ແລ້ວ ຢາກອັນນັ້ນນະບໍ່? ອັນນັ້ນແບບ ພໍ ບໍ່ແມ່ນລຸງເຮົາເພິ່ນກັບແລ້ວແຕ່ສະໜາມເດ້. ເພິ່ນກັບແລ້ວແຕ່ໄຮ່ແຕ່ສວນຫັ້ນ ເພິ່ນກັບແຕ່ຫັ້ນ ແລ້ວກະເພິ່ນກະຢູ່ນຳບ້ານເພິ່ນນີ້ ເພິ່ນໄປລະເພິ່ນກະຝາກນຳພໍ່ຕູ້ນັ້ນແຫຼະ. ໃຄແດ່ດອກ ລາວບໍ່ໄດ້ຢູ່ນັ້ນເນາະ ລາວອອກມາແລ້ວສະບາຍແລ້ວບັດນີ້ເນາະ. ກິນເຂົ້າແລງກັບຫຍັງນ້ອງໄຊ? ຍັງບໍ່ທັນໄດ້ກິນເທື່ອ. ຍັງບໍ່ຫິວບໍ່? ໂດຍ. ຂ້ອຍກໍກິນມາແຕ່ບ້ານໜອງຫົວພຸ້ນ ກິນໜໍ່ໄມ້ ກິນຈິລໍ. ຈິລໍ. ແມ່ນ. ເຮົາໄປຂຸດຈິລໍ. ເຮົາກໍໄປຂຸດຄືກັນ. ໄດ້ບໍ່? ບໍ່ໄດ້ ຂຸດແປັບດຽວອີ່ຫຼີ. ໝົດເພິ່ນຫາແລ້ວ ຄັນໄປແຕ່ເຊົ້າໄດ້ ແຕ່ນີ້ບໍ່ໄດ້ເລີຍ. ອໍ ຕອນນັ້ນເຮົາຂຸດນຳແມ່ເຮົາ ເຮົາໄດ້ 100 ປາຍ. ຂຸດຈິລໍໄດ້ 100 ປາຍ. ໂດຍ. ປາໂທ້ ໄປຊິໄດ້ 100 ໂຕນະ ມັນງ່າຍເດ້ເນາະ. ເວົ້າງ່າຍກໍງ່າຍຢູ່ ຄະແນນມັນຕື້ນກໍງ່າຍຢູ່ ຄະແນນມັນເລິກກໍເມື່ອຍແຫຼະ. ປໍ ນີ້ເລິກສ່ຳນີ້ ວິດນີ້ ຂາແຂນເລີຍ. ໝ່ອງມັນເລິກກໍເລິກແທ້ ໝ່ອງບໍ່ໄດ້ເລິກ ຂຸດໝ່ອງຮູມັນກໍເຫັນແລ້ວ. ແຕ່ຍາມນີ້ນະມັນອັນນັ້ນ ຍາມນີ້ນະໄຄ ເພາະວ່າ ແມ່ນ ມັນຕື້ນແດ່ ເພາະວ່າມັນຊ້ອນກັນ ມັນຊິວາງໄຂ່ແຫຼະເນາະ. ຫຍັງນະ? ຊິເຈືອດ. ເອີ ເອົາໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ຂອບຄຸນຫຼາຍໆທີ່ຕິດຕາມເນາະ. ມາກັບເຮືອນນ້ອງໄຊມີການປ່ຽນແປງພີ່ນ້ອງເອີຍເນາະ. ກະຕ້ອມ ໄອ້ກະຕ໊ອບຊາຍ ໄອ້ກະຕ໊ອບອີ່ຫຍັງ ກະຕ໊ອບຫຍັງກໍໃສ່ ກະຕ໊ອບນ້ອຍຄອຍທີມງານ. ເອີ ກະຕ໊ອບນ້ອຍຄອຍທີມງານ ຮຽບຮ້ອຍພີ່ນ້ອງ ບັດນີ້ເນາະ ໄປແລ້ວ. ມີແຕ່ປຸກຂຶ້ນມາໃໝ່ບັດນີ້ເນາະ. ໂດຍ ແບບປຸກແບບນີ້ນະ ກະຕ໊ອບນ້ອຍ ຄອຍໝົດສຸຄົນແຫຼະແບບນີ້. ແມ່ນຫັ້ນແຫຼະເນາະ ທີມງານບໍ່ເຮັດແລ້ວດຽວນີ້. ແຕ່ກະຕ໊ອບນ້ອຍຄອຍທີມງານຄືເກົ່າ. ໂດຍ ໄປພີ່ນ້ອງເອີຍ ຢູ່ດີມີແຮງເດີ ຂອບໃຈຫຼາຍໆ ຂອບຄຸນ FC ເບິດທຸກຄົນ. ສະບາຍດີເດີ ຝາກກົດໄລກົດແຊແດ່ເດີພີ່ນ້ອງເນາະ. ເອົາ ສະບາຍດີ ບັນຊວນເບິດທຸກຜູ້ທຸກຄົນ.